ມາໃສ່ໃຫ້ກິນນີ້ ເຮົາກໍສະບາຍແລ້ວ ຈັ່ງມີນ້ຳ. ເພາະວ່າລຸງຫຼອດຊິນັບໃຫ້ເຫັນເລີຍເນາະ ໜຶ່ງ ສອງ ສາມ. ກະທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງທີ່ເບິດທຸກຜູ້ທຸກຄົນ ຊິເປັນທັງຝັ່ງໄທ ຝັ່ງລາວ ຕ່າງປະເທດ ທັງໜຶ່ງກໍຍິນດີຕ້ອນຮັບເຂົ້າສູ່ຊ່ອງຫຼອດພາເພີນຄືເກົ່າເນາະພີ່ນ້ອງ. ເອົາເນາະ ພີ່ນ້ອງກໍໄດ້ມາພົບມາພໍ້ກັບທາງຊ່ອງໜຸ່ມໜວດພາເພີນ ຊ່ວງຍາມບ່າຍໆເນາະພີ່ນ້ອງ ກໍຢູ່ທາງເຮືອນຂອງນ້ອງໄຊເພິ່ນເນາະພີ່ນ້ອງ. ມື້ນີ້ກໍ ແຕ່ວ່າບໍ່ຮູ້ເພິ່ນຢູ່ເຮືອນບໍ່ເນາະ ຫຼືວ່າໃດ ຊ່າງກໍບໍ່ເຫັນມາເດ້ພີ່ນ້ອງ ມື້ນີ້ເນາະ ບໍ່ຮູ້ວ່າຊ່າງໄປໃສເນາະ ເນາະ. ກໍລຸງໜວດກໍໄດ້ຊື້ມົງກົບພີ່ນ້ອງເນາະ ຊື້ມົງກົບກັບບານ ສອງບານພີ່ນ້ອງເອີຍ ທີ່ວ່າເປັນເງິນຈຳນວນທີ່ວ່າລຸງໜວດບອກວ່າເຫຼືອຢູ່ 1,210,000 ເດ້ພີ່ນ້ອງເນາະ. ລຸງໜວດຊື້ມາສາມວົງ ອັນນີ້ກັບອັນນີ້ລວມກັນສາມຢ່າງນີ້ 700,000 ພີ່ນ້ອງເນາະ ເຫຼືອຢູ່ 700,000 ໄອ້ ບໍ່ແມ່ນ ສາມ ອັນນີ້ລະ 700,000 ພີ່ນ້ອງ 700,000 ກີບເດີ ອັນວົງກົບກັບບານນີ້ ແລະ ເງິນຈຳນວນທີ່ຍັງເຫຼືອ ຍັງຄ້າງຢູ່ລຸງໜວດ ເຫຼືອຈາກຊື້ນີ້ກໍເຫຼືອຢູ່ 500,000 ກີບກັບ 10,000 ພີ່ນ້ອງເນາະ. ແລ້ວກໍລຸງໜວດກໍຊິໄດ້ເບິ່ງວ່າຊິໄດ້ຊື້ຫຍັງເນາະ ພໍສ່ວນໃດພີ່ນ້ອງເອີຍ ເພາະວ່າມັນເຫຼືອ 500,000 ກີບກັບ 10,000 ເນາະ ວ່າຊິໄດ້ພໍບານ ອັນນ່າ ອີຫຍັງເນາະ ບານພັບບໍ່ເນາະພີ່ນ້ອງ ບານພັບມັນຍັງວ່າພໍບໍ່ ໄດ້ສ່ຳໃດເນາະ ດຽວຊິເບິ່ງກ່ອນພີ່ນ້ອງເອີຍ ວ່າເພິ່ນນັ້ນສ່ຳໃດເນາະພີ່ນ້ອງ. ແລ້ວກໍຂຶ້ນໄປຫາທາງບ່າວບຸນຄົງກ່ອນເນາະ ວ່າເພິ່ນເຮັດຫຍັງພີ່ນ້ອງເອີຍ ຕອນນີ້ເພິ່ນ ເພາະວ່າຊ່າງເພິ່ນກໍບໍ່ໄດ້ມາເນາະ. ບາດນີ້ພາບມາ ຂຶ້ນມາພີ້ເດີບາດນີ້. ໂອ້ ເອົ້າ ຊ່າງມັນກົບໃໝ່ນີ້ ກົບໄດ້ບໍ່? ເຮັດຫຍັງເນາະບາດນີ້ທາງນີ້? ໂດຍ ສະບາຍດີ. ເປັດ ເປັດ ໂດຍ ໂຕ ວັນນີ້ເຮັດຫຍັງກິນນີ້? ວ່າຊິອົບ ອົບ ໂອ້ ອົບເປັດ. ເນາະ ທາງນີ້ສະບາຍດີເດີ ທາງນ້ອງໄຊເພິ່ນເຮັດຫຍັງຫັ້ນນະ? ຊິບອກໄດ້ຈິກ ບອກນຶກວ່າເຮືອນຫ້ວຍຫັ້ນ ໂທ້. ເອີ ກິນເຂົ້າເດີລຸງເດີ. ຮະ? ກິນເຂົ້າເດີ. ເອີ ກໍກິນຢູ່ ຫິວຢູ່ເດ້ເນາະ. ໄຟຄົນເອົາຢູ່ພີ່ນ້ອງເອີຍ ຊ່າງບໍ່ມາມື້ນີ້ເນາະ. ໂດຍ. ວ່າ ສະບາຍດີເດີນ້ອງໄຊ. ເອີ ຄືຈັ່ງວ່າ ຍິນຂ່າວວ່າຊິໄປທາງສະຫວົງສະຫວັນ ບໍ່ໄດ້ໄປບໍ່ບັດນີ້? ບໍ່ໄດ້ໄປ. ໄປບໍ່ທັນ. ບໍ່ມີລົດ. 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 ລົດບໍ່ໄດ້ແລ່ນ. ໂອ້ ແລ່ນແຕ່ເຊົ້າ. ເອີໆໆ ສັກ 2 ໂມງກີ້ນີ້ເຮົາໂທທາງລົດເພິ່ນ ເພິ່ນວ່າແລ່ນຢູ່ ລົດຕູ້ນ້ອຍແລ່ນ. ບັດນີ້ເຮົາມີກ້ວຍແດ່ ເພິ່ນກໍໄປບໍ່ໄດ້. ໂອ້ ກ້ວຍອັນນີ້ນະ? ໂດຍ. ເອີ ໂອ້ເນາະ ມັນລົດຕູ້ ເຂົາວ່າເປັນລົດສອງແຖວເຂົາຢູ່ເນາະ. ໂດຍ. ລົດຕູ້ບໍ່ໄດ້ ເພິ່ນວ່າຄັນໄປທັງຄົນແຫຼະໄດ້ ເຮົາວ່າບໍ່ໄດ້ແລ້ວ. ເອົາ ອັນນີ້ ລຸງເບິ່ງ ຂ້ອຍຊິເຮັດໃຫ້ລຸງເບິ່ງເດີ. ຮະ? ເຮັດອັນໃດ? ໃຫ້ເບິ່ງເອົາ ມີຫຍັງບາດ? ແມ່ນຫຍັງນີ້ເອົາ ຮູ້ບໍ່? ໂອ້ ເຂົາກິນ ແຕ່ຍັງນ້ອຍມັກອີ່ຫຼີ. ແມງຫຼັງແຂງບໍ່ ຍັງແມງຄໍແຂງເພິ່ນເອີ້ນນະ ນ້ອງເອີຍເນາະ ເອີ້ນ ຕຳຫຼວດກໍເອີ້ນບໍ່ຖືກ. ໂປ່ງຕົວຊິໃຫ້ດຳໂປ່ງແມ່ນພວກ ໂປ່ງກໍມັກໂດດ ໃຫ້ເຮັດໂດດເລີຍ. ມາ ໂປ່ງ. ເອົາ ດຽວມາກັບຕຳຫຼວດແປັບໜຶ່ງ ເພື່ອວ່າໝ່ອງໃດວ່າຊິໃສ່ປົງຍົງປົງຢ້ຽມເນາະ ພີ່ນ້ອງເອີຍ. ມື້ນີ້ສ້າງກົບໄມ້ໄດ້ຈັກເສັ້ນເນາະ. ດຽວ ນີ້ລຸງ. ກົບໄດ້ຈັກເສັ້ນນະ? ສອງ ສີ່ ຫົກ ແປດ ເກົ້າ ເກົ້າເສັ້ນເນາະນີ້ ແມ່ນບໍ່? ຄົບໄດ້ເກົ້າເສັ້ນພີ່ນ້ອງເອີຍ. ຮະ ເອົາໃສ່ທາງພຸ້ນບໍ່? ໂດຍ. ເຈົ້າກັບທາງນີ້ຕິ? ນີ້ອັດເລີຍ. ຮະ? ແມ່ນ ວ່າຢູ່ໃສ ແຕ່ວ່າງາມ ມັນເລື່ອງງາມນະ ບໍ່ ແປວ່າ ເຈົ້າຕ້ອງເບິ່ງຄວາມສະດວກ. ແມ່ນ ຄວາມສະດວກ ຄວາມ ແມ່ນ ຖ້າວ່າຢາກໃຫ້ມັນງາມອີ່ຫຼີ ມັນກໍຕ້ອງຂ້າງນີ້ ແບບວ່າເຮັດກິນ ເວລາເຮັດກິນ. ແມ່ນ ຢາກຖອກນ້ຳຖອກຫຍັງ. ຖ້າວ່າເຮັດປ່ອງຢ້ຽມຢູ່ນີ້ ໝ່ອງນີ້ນີ້ ມັນຊິກາຍເປັນໝ່ອງຂະຫຍະແລ້ວບັດ. ແມ່ນ ຫາກແຕ່ວ່າກໍດູອະນາໄມໄດ້ ບໍ່ເປັນຫຍັງເນາະ. ໃສ່ຢູ່ນີ້ເນາະ. ໂດຍ ນີ້ ໄວ້ນີ້ພີ່ນ້ອງເອີຍ ເພາະວ່າລຸງໜວດໄປຊື້ມາໃຫ້ເພິ່ນແລ້ວເນາະ ຕາມຄວາມຕ້ອງການເລີຍພີ່ນ້ອງເນາະ ຈັດໄປ. ມື້ນີ້ຊ່າງບໍ່ມາຕິ? ໂດຍ. ເພິ່ນບໍ່ໄດ້ໂທຫາບໍ່? ບໍ່ ເພິ່ນບໍ່ໄດ້ໂທເລີຍມື້ນີ້ ແບບວ່າ ບີມັນເອົາໄວ້ເດີ ກັບຄົນ ນີ້ ເພິ່ນກໍຊິມາເລົາໄວ້ໄມ້ ເພິ່ນເລົາໄມ້ແຕ່ວານນີ້ເນາະ. ໂດຍ ແມ່ນ. ເພິ່ນມານີ້ ເພິ່ນຊິກໍ່ໂຄງຂຶ້ນໂຄງກ່ອນບໍ່ ຫຼືວ່າໃດເນາະ? ນີ້ຢ້ານເພິ່ນກໍ່ຕົວນີ້ນະ. ເພິ່ນມາກໍ່ຕົວນີ້ໃຫ້ແລ້ວຫ້ອງນ້ຳ ແລ້ວຊິເຮັດຕົວນີ້. ແລ້ວແຕ່ວ່າ ກໍ່ແລ້ວຄ່ອຍຂຶ້ນໂຄງຕິ. ໂດຍ. ດຽວມື້ນີ້ພັກເນາະ. ໂດຍ ດຽວເຮີ້ຍ ຊ່າງບໍ່ມາມື້ນີ້ ເຫຼືອແຕ່ບາງໂຄງເພິ່ນ ເພິ່ນຊິຂຶ້ນໂຄງຂຶ້ນຫຍັງແລ້ວ ເພິ່ນຈັ່ງຊິອັນນີ້ບໍ່ ເອົາທໍ່ລົງບໍ່ນີ້? ໃຊ້ຂີ້ເດີນພວກນີ້ຕິ? ໂດຍ. ເອົາພີ່ນ້ອງ ນັ້ນກັບໄປ ໄປເອົາວົງກົບກັບບານເອົາໄວ້ກັນໄປເນາະ. ເຮີ້ຍ ນ້ອງຊາຍໄປໃສ? ໄມ້ນີ້ຄືຊິເຫຼືອເດ້ ຫຼາຍເດ້ໄມ້. ຖ້າເບິ່ງເຫຼືອເນາະ. ໂອ້ຍ ເຫຼືອໄມ້ເຮົາແນ່ ເຫຼືອຫຼາຍຢູ່ແລ້ວ ເພາະວ່າໄມ້ມັນໃຊ້ບໍ່ກີ່ໂຕເອງເດ້. ຄືວ່າບໍ່ເປັນຫຍັງ ເພາະວ່າຊ່າງເພິ່ນຄຳນວນເດ້ພີ່ນ້ອງ ບໍ່ແມ່ນລຸງໜວດຄຳນວນເດ້ເນາະ ເພາະວ່າຊ່າງເພິ່ນຄຳນວນອອກມາເອງພີ່ນ້ອງ. ແບກຜູ້ດຽວໄດ້ບໍ່ນີ້? ເພາະວ່າບໍ່ມີຄົນຈັບກ້ອງເລີຍພີ່ນ້ອງ ຖ້າວ່າລຸງໜວດນັ້ນກໍໄດ້ ສະບາຍດອກ ແຕ່ລຸງໜວດແບກຂຶ້ນລົດຍັງແບກຜູ້ດຽວ. ຮ້ານເພິ່ນບໍ່ມີພະນັກງານເດ້ ຮ້ານວ່າອັນ ຮ້ານອັນຂາຍໄມ້ໝົກກົບນີ້. ແລ້ວໄປພິງໄວ້ພຸ້ນລະ ໝ່ອງອັນພຸ້ນລະ ໝ່ອງອັນທາງຫ້ອງນ້ຳພຸ້ນລະ ໄປຕັ້ງເບິ່ງເອົາວ່າມັນຊິອັນສົມດຸນແບບໃດ. ໂອ້ ໜັກເດ້. ຮະ? ໜັກຢູ່. ໜັກບໍ່? ເອົາພຸ້ນ ໄປຕັ້ງພຸ້ນ ເບິ່ງ ລອງເບິ່ງ. ຮະ? ໄດ້ບໍ່? ງາມບໍ່? ໂອ້ ໂອ້ຍ ຫົວ ເອົາໄປລອງໝ່ອງອັນນ່າ ໝ່ອງທີ່ໃສ່ພຸ້ນ ວ່າມັນຊິສົມດຸນແບບໃດ. ເອົາ ວົງກົບນີ້ຊິບໍ່ໄດ້ຕັ້ງອັນ ອັນນີ້ເລີຍບໍ່ນີ້? ອັນນີ້ເນາະ ນ້ອງເອີຍ. ຂາດບານບັດນີ້ ແຕ່ວ່າມັນສູງນີ້ນະ. ແມ່ນ ດຽວຊ່າງມາຈັດການເນາະ. ແມ່ນ. ພຽງແຕ່ວ່ານີ້ຄືຊື້ມາເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ຕາມຄວາມຕ້ອງການເລີຍພີ່ນ້ອງເອີຍເນາະ. ໄປເອົາອີກປະ. ໂດຍ. ພາບນີ້ລະ. ດຽວກໍຊິໄດ້ມານອນດ້ວຍນີ້ແຫຼະ. ໂອ້ຍ ພິງມາພີ້ກໍໄດ້. ກໍພັດປິວແລ້ວ. ແຕກ. ຊ່າງຢຸດງານບັດນີ້ ລອດເຂົ້າລອດອອກນີ້ກະລະວັງຫົວແຕກເດີພີ່ນ້ອງເອີຍ ເຮືອນບ່າວບຸນຄົງນີ້. ເພາະວ່າເຮືອນຕ່ຳ ຄວາມສູງ 70 ແມັດ 70 ຂຶ້ນໄປນີ້ແມ່ນມີຫົວແຕກໂລດ. ຕັກນ້ຳໄປໃສນະ? ຍັງລູກ ອັນນ້ອງໄຊໄປຕັກນ້ຳໃສ? ຕັກນ້ຳຢູ່ພຸ້ນແຫຼະ. ຕັກໝ່ອງອັນສ້າງອັນໄກໆພຸ້ນນະ. ໂດຍ. ໂອ້ ນ້ຳມາໃຊ້ນີ້ບໍ່? ແມ່ນ. ນ້ຳເອົາມາໃຊ້ເຮັດກິນນີ້ ເຮົາກໍສຳບາຍແລ້ວ ຈົນມີນ້ຳຕົວນີ້ແຫຼະ. ຫາກແຕ່ບໍ່ຄັກຢ່າງໜຶ່ງຂ້ອຍ. ແນວໃດ? ເຈົ້າຂຸດໃກ້ຫ້ອງນ້ຳ. ແມ່ນແຫຼະ. ນ້ອງເອີຍ ຂຸດໃກ້ຫ້ອງນ້ຳມັນຊຶມເດ້. ໂດຍ. ເວລາແມ່ນຢູ່ບັດມັນຄູນ ບັດນ້ຳມັນນັ້ນ. ເອີ ລ້າງຖ້ວຍລ້າງບ່ວງຊື່ໆ ລຸງ. ລ້າງຖ້ວຍລ້າງບ່ວງ ໄດ້ໄວ້ນຳກັນແຫຼະ. ໂດຍ ເພາະວ່າໄດ້ທັງນັ້ນເນາະ. ເອີຍ ເອົາ ທີ່ກໍໄດ້ ຖິ້ມໄວ້ ຫຼືວ່າຕົວນີ້ມາທີ່ກໍໄດ້. ໂດຍ. ເອົາຕົວນີ້ ໃສ່ເພິ່ນກໍມາເນາະພີ່ນ້ອງ ຍັງບໍ່ມາ ຖ້ານ້ອງໄຊເພິ່ນມາພຸ້ນແຫຼະພີ່ນ້ອງເອີຍເນາະ ໃຫ້ໄດ້ເພິ່ນຂອບບຸນຂອບຄຸນເນາະ ທັງເອື້ອຍເພິ່ນພີ່ນ້ອງເອີຍ ເນາະ ກະ ໂດຍ ລຸງໜວດຊື້ມາ ນີ້ກະເປັນຈຳນວນ 700,000 ກີບ. ໂດຍ. ທັງບານທັງວົງກົບ ພີ່ນ້ອງເອີຍ. ໂດຍ. ເງິນນຳລຸງ ເຫຼືອຢູ່ນຳລຸງ ທາງລຸງໜວດນີ້ ເຫຼືອຢູ່ 510,000 ກີບບາດນີ້. ໂດຍ. ເນາະ ແຕ່ວ່າອີກ 510,000 ກີບນີ້ ພັນກີບນີ້ລຸງໜວດວ່າຊິໄປຊື້ພວກເປັນບານພັບ ຫຼືວ່າຊິພໍບໍ່ ຫຼືໃດເນາະ ເປັນບານພັບກັບກອນ ພີ່ນ້ອງ ໜ້າຊິພໍຢູ່ເດ້ເນາະ ບໍ່ໄດ້ຫຼາຍບານເນາະ. ໂດຍ. ພີ່ນ້ອງເອີຍ ກະຊິໄປຊື້ສ່ວນນີ້ ດຽວຄ່ອຍຊື້ມາໃຫ້ເນາະພີ່ນ້ອງ ເພາະເປັນ ເອີ້ນວ່າຈັ່ງໃດ ກ່ອນງວດສຸດທ້າຍພີ່ນ້ອງເອີຍ ເງິນໃນຈຳນວນທີ່ວ່າ 15 ລ້ານນະເນາະ ເຫຼືອຢູ່ 500,000 ກີບກັບ 10,000 ເນາະ ຖືວ່າງວດສຸດທ້າຍເລີຍພີ່ນ້ອງ ມີແຕ່ວ່າລຸງໜວດຈະໄດ້ຊື້ ໜ້າຈະເປັນບານພັບບານຫຍັງມາໃຫ້ເພິ່ນເນາະ ແບບເພິ່ນສ້າງເພິ່ນນັ້ນກ່ອນພີ່ນ້ອງເອີຍ ຈັ່ງຊິຊື້ມາຫຼັງກໍໄດ້ເນາະ ແຕ່ວ່າຈະບໍ່ຮູ້ວ່າຊ່າງເພິ່ນນີ້ຊິເອົາຂຶ້ນຫຼັງຄາແລ້ວ ຈັ່ງມຸງຫຼັງຄາແລ້ວ ຫຼືວ່າຈັ່ງຊິເອົາທໍ່ລົງເນາະ ຫຼືວ່າແນວໃດພີ່ນ້ອງ ກະໃຫ້ເພິ່ນເຮັດໄປຕາມຂັ້ນຕອນຂອງເພິ່ນເນາະພີ່ນ້ອງ ເຮົາກະວ່າເພິ່ນກະເປັນຊ່າງພີ່ນ້ອງເອີຍ ເຮົາຈະໄປຈູ້ຈີ້ກັບເພິ່ນຫຼາຍກະບໍ່ດີເດ້ເນາະ ເນື່ອງຈາກວ່າເພິ່ນເຮັດຜິດ ເຮົາຈັ່ງຄ່ອຍບອກເນາະ ເນາະ ມັນກໍມີຂັ້ນຕອນຂອງອັນນັ້ນຂອງເພິ່ນຄືກັນເນາະ. ເບິ່ງກ່ອນ. ທ່ຽງບໍ່? ເບິ່ງຄວາມທ່ຽງກ່ອນ. ຊະ ດຽວຕາເປົ່າຊິກະໂອເຄເນາະ ແຕ່ວ່ານີ້ຄືມັນດັນເນາະ ຄືວ່າທັນໄດ້ຍູ້ຂະເນາະ. ໂດຍ. ຕ້ອງຍູ້ຫົວເພິ່ນໃສ່ໄມ້ໃສ່ຫຍັງເນາະ. ແຕ່ວ່າຄຳຄວາມເປັນຈິງນີ້ ຄຳແຖວບ້ານລຸງໜວດເພິ່ນຊິຂຶ້ນຫຼັງຄາກ່ອນໄດ໋. ໂດຍ. ເພິ່ນຊິບໍ່ອັນນີ້ເດ້ ເພິ່ນຊິບໍ່ເຮັດອັນນີ້ກ່ອນ ຕ້ອງຂຶ້ນຫຼັງຄາ. ແມ່ນ. ເປັນຫຍັງຊິວ່າຊິຂຶ້ນຫຼັງຄາກ່ອນ ມັນຊິດັນອອກ. ໂດຍ. ເນາະ ເຈົ້າກໍຢືນທາງກ້ອງກ່ອນ ມາຢືນຫຼັງຂ້ອຍນີ້. ໂດຍ. ເນາະ. ໂດຍ. ແມ່ນ ຈັກເວົ້າກັບຜູ້ໃດຂ້ອຍກໍໄດ້. ບໍ່ໄດ້ໄປໃສມື້ນີ້ຕິ? ແມ່ນ ບໍ່ໄດ້ໄປ. ຢູ່ເຮືອນ. ໂດຍ. ໂອ້ ຝົນກໍບໍ່ຕົກເນາະ ເບິ່ງເຮືອນຮົ້ວເພິ່ນແດ່ ນ້ອງເອີຍ. ກິນ. ຫາກ້ວຍຝາກໃຫ້ແມ່ທ່ານ. ຮະ? ກ້ວຍ. ກ້ວຍໄປຝາກ ແມ່ນ. ແມ່ຮັກເພິ່ນ. ໂດຍ. ມື້ໃດຊິໄດ້ໄປບັດນີ້? ມື້ອື່ນນີ້ໃສ່ລົດຊິລົງໄປ. ມື້ອື່ນເນາະ. ໂດຍ. ມື້ອື່ນທາງໄຊເພິ່ນຊິໄປຫາທາງແມ່ຮັກເພິ່ນເດ້. ໂດຍ. ຢູ່ສະຫວັນ ໄປກັບໃຜນະ? ຜູ້ດຽວ. ໄປຜູ້ດຽວ. ໂດຍ. ເອີ ທາງລົດສາຍທາງເນາະ. ໂດຍ. ເພິ່ນຊິມາຮັບເອົາບໍ່ ຫຼືວ່າໃດໆນະ? ບໍ່ ມີແຕ່ວ່າຂີ່ລົດຕົວນີ້ໄປຮອດສະຫວັນ ແລ້ວເພິ່ນຊິຮັບຢູ່ຄິວສະຫວັນຫັ້ນ. ໄປຮອດຄິວສະຫວັນນະ. ຮອດຄິວສະຫວັນແລ້ວ ແມ່ເພິ່ນມາຮັບຫັ້ນນະ. ໃສ່ໃຫ້ເຮົາໄປສົ່ງ ເຮົາ ເພິ່ນວ່າ. ຮະ? ບໍ່ໄປສົ່ງກໍໄດ້ ເຮົາວ່າເປັນຫຍັງ ໃກ້ໆນີ້ສະຫວັນ. ໂອ້ຍ ເຮົາບໍ່ກ້າ ບໍ່ກ້າຫຍັງ. ດຽວເຈົ້າຈັບກ້ອງຂ້ອຍຈັກໜ້ອຍ. ໂດຍ. ຮະ ເນາະ ກະຄ່ຳເຕີບໄດ້ເນາະ. ເອີ ເນາະ ຄືຂຶ້ນມາ ນາງໄຊເພິ່ນບໍ່ຢູ່ ພີ່ນ້ອງເອີຍ. ນີ້ເປັນສອງຢ່າງ ພີ່ນ້ອງເນາະ ເຫັນບໍ່? ແລ້ວກະລຸງໜວດກໍຊິໄດ້ໃຫ້ເບິ່ງເງິນທີ່ເຫຼືອ ໜຶ່ງ ສອງ ດຽວນາງໄຊມາແລ້ວບໍ່ນະ? ແມ່ນ. ດຽວມັນມາແລ້ວໃຫ້ແມ່ມາຈັບກ້ອງໃຫ້ແປັບໜຶ່ງ. ໄຊ ໃຫ້ແມ່ເພິ່ນມາຈັບກ້ອງໃຫ້ບັດນີ້ ເພາະວ່າເປັນຄົນຈັບກ້ອງເນາະພີ່ນ້ອງ. ເຈົ້າທີ່ອັນນະວັນທຸກ. ເຫັນຄັກຢູ່ບໍ່? ຮະ? ເຫັນຄັກຢູ່ບໍ່? ຄືໄກ່ແທ້ ຕ້ອງສີນັ້ນແທ້. ເນາະ ກະອັນນີ້ຄືຊິໄດ້ແຈ້ງໃຫ້ຮູ້ເດີ ຈຳນວນເງິນທີ່ວ່າລຸງໜວດເຫຼືອຊື້ບານເດີ. ໂດຍ. ເພາະວ່າລຸງໜວດຊິນັບໃຫ້ເຫັນເລີຍເນາະ ໜຶ່ງ ສອງ ສາມ ສີ່ ຫ້າ ພີ່ນ້ອງ ເຫຼືອ 500,000 ກັບ 10,000 ກີບໃນຖົງ ພີ່ນ້ອງເອີຍ. ເພາະວ່າເງິນມັນ 1,200,000 ກັບ 10,000 ກີບ ເຫຼືອທີ່ວ່າຈາກການຈ່າຍໄມ້ ຈ່າຍຄ່າໄມ້ເນາະ. ໂດຍ. ຈ່າຍຄ່າໄມ້ກໍ 2,860,000 ເນາະ. ໂດຍ. ພີ່ນ້ອງເອີຍ ດຽວທີນີ້ມາຊື້ອັນນີ້ ອັນນີ້ມັນ 700,000 ອັນນີ້ບານນີ້ 700,000 ພີ່ນ້ອງ ເຫຼືອຢູ່ 500,000 ກີບ. ອັນນີ້ຄືຈຳນວນເງິນກ້ອນສຸດທ້າຍ ພີ່ນ້ອງ ຈຳນວນເງິນທີ່ວ່າ 15 ລ້ານກີບນະ ພີ່ນ້ອງເນາະ. ເພາະວ່າ ໄປທີ່ເດີ ກໍຍັງ ຮະ ຍັງ ກໍຍັງເຫຼືອຢູ່ 500,000 ກີບນີ້ ກໍຊິໄວ້ຊື້ເປັນອັນນະ ເປັນບານພັບ ພີ່ນ້ອງເອີຍ ຊື້ບານພັບ ແລ້ວກະເປັນກອນເປັນຫຍັງເນາະ ກະໜ້າຊິພຽງພໍຢູ່ດອກ ເພາະວ່າມັນບໍ່ໄດ້ຫຼາຍເນາະ. ມີຈັກບານນະ ສີ່ບານເນາະ ຕີວ່າສີ່ບານ ພີ່ນ້ອງເອີຍເນາະ. ເພາະວ່າຄັນຊິຊື້ຢ່າງອື່ນກໍຄືຊິບໍ່ໄດ້ແລ້ວແຫຼະ ແນວໜັກໆນະເນາະ. ເນາະ. ຄືຊິບໍ່ພໍ ພີ່ນ້ອງເອີຍ ເພາະວ່າມັນມີຢູ່ 500,000 ຊ່ຳນີ້ເນາະ. ຄັນຊື້ຢ່າງອື່ນນີ້ກໍຈັກຊິເປັນຫຍັງແຫຼະ ໜ້າຊິເປັນບານນີ້ ອັນບານພັບນັ້ນແຫຼະ ກັບກອນເນາະ. ໂດຍ. ຄັນຊິໄດ້ກໍເທົ່ານັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ. ອັນນີ້ຄືແຈ້ງໃຫ້ຮູ້ໃຫ້ຊາບກັນເດີ ພີ່ນ້ອງເດີເນາະ. ແລ້ວກໍມີແຕ່ໃຫ້ທາງບ່າວບຸນຄົງກັບນ້ອງໄຊເພິ່ນເນາະ ຂອບບຸນຂອບຄຸນ ອວຍພອນອວຍໄຊໃຫ້ທາງພໍ່ເພິ່ນກັບເອື້ອຍເພິ່ນເນາະ ຄົນເກົ່າຫັ້ນແຫຼະ. ໂດຍ. ເນາະ. ຂອບບຸນຂອບຄຸນເດີ ທາງພໍ່ແລະເອື້ອຍ ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ເງິນທີ່ພໍ່ກັບແມ່ ເອົາ ພໍ່ກັບເອື້ອຍຝາກມາໃຫ້ ກໍຂໍໃຫ້ກັບຄືນສູ່ເອື້ອຍກັບພໍ່ຮ້ອຍເທົ່າພັນເທົ່າເດີ. ສິ່ງສຳຄັນກໍຂໍໃຫ້ສຸກກາຍສະບາຍໃຈ ແລ້ວກໍໃຫ້ລ່ຳໆລວຍໆ ແຕ່ນີ້ຕໍ່ໄປ ປີໃໝ່ມາຮອດ ປີໃໝ່ຮອດແລ້ວກໍຂໍໃຫ້ສຸກກາຍສະບາຍໃຈໝົດຄອບຄົວ. ຂໍຂອບໃຈທາງລຸງໜວດທີ່ມາສະພານບຸນໃຫ້ ໂດຍ ມາຕະຫຼອດ. ຂໍຂອບບຸນຂອບໃຈທາງ FC ໝົດສຸຂູສຸຄົນເດີ. ຂໍໃຫ້ສຸຂະພາບແຂງແຮງ ສາທຸເດີ. ຂອບບຸນຂອບຄຸນເດີ ທາງຜູ້ໃຫຍ່ທັງສອງທ່ານ ຂໍໃຫ້ຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ລ່ຳໆລວຍໆ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີ ຂໍໃຫ້ອາຍຸໝັ້ນຂວັນຍືນ ແມ່ນຈະເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ແລະ ການເງິນເດີ ສຸກກາຍສະບາຍໃຈ ເງິນທີ່ທາງຜູ້ໃຫຍ່ທັງສອງທ່ານຝາກມາຊື້ ກໍຂໍໃຫ້ກັບຄືນຮ້ອຍເທົ່າພັນເທົ່າເດີ ອັນທີ່ສຳຄັນກໍຂໍຂອບບຸນຂອບຄຸນທາງລຸງໜວດນຳເດີ ທີ່ມາເປັນສະພານບຸນໃຫ້ເດີ ສາທຸ ຂອບບຸນຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ຕິດຕາມເບິ່ງຄອບຄົວເຮົາຕະຫຼອດໄປເດີ ແຕ່ນີ້ຕໍ່ໄປກໍຢາກໃຫ້ທຸກຄົນເບິ່ງຄອບຄົວເຮົາຕະຫຼອດໄປເດີ. ເນາະ ກໍໃນນາມລຸງໜວດ ທີ່ວ່າພໍ່ເພິ່ນ ຈົດໄວ້ກ່ອນ ພໍ່ເພິ່ນກັບເອື້ອຍເພິ່ນເນາະ ທີ່ວ່າໄວ້ໃຈ ວາງໃຈໃຫ້ກັບທາງລຸງໜວດ ເປັນສະພານບຸນຕາງໜ້າໃຫ້ພໍ່ກັບເອື້ອຍເນາະ ເປັນສະພານບຸນທີ່ວ່າຊ່ວຍເຫຼືອທາງຄອບຄົວຂອງນ້ອງໄຊກັບບ່າວບຸນຄົງ ນ້ອງດາວເນາະ ກໍຂໍຂອບບຸນຂອບຄຸນເອື້ອຍກັບພໍ່ເນາະ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ຊິຂຶ້ນເໜືອລົງໃຕ້ໃຫ້ຕະຫຼອດປອດໄພ ເຮັດທຸລະກິດການງານ ງານໃດໆກໍໃຫ້ຂຶ້ນໃຫ້ເກີນ ໃຫ້ລ່ຳໃຫ້ລວຍ ຮົ່ມໂພຮົ່ມໄຊ ລູກໂດນນານໆເນາະ ກະສິ່ງສຳຄັນເລີຍກະຄືສຸຂະພາບໃຫ້ແຂງແຮງ ລ່ຳລວຍເງິນທອງເຮງປັງໆເນາະ ກະສະບາຍດີ. ດຽວເນາະ ພີ່ນ້ອງ ກະຊື້ບານກັບນີ້ເນາະ ພີ່ນ້ອງເນາະ ກະມາໃຫ້ທາງຄອບຄົວເພິ່ນເນາະ ແລ້ວກະເລື່ອງກ່ຽວກັບຫຼັງຄາກັບອັນແຜ່ນມາເຊລາເນາະ ພີ່ນ້ອງ ກະຖ້າເບິ່ງເນາະ ພີ່ນ້ອງ ວ່າເພິ່ນຊິມາມື້ໃດເນາະ ພີ່ນ້ອງ ກະແຕ່ວ່າງົບທາງໜວດນີ້ເບິດເດີ ພີ່ນ້ອງເດີ ພີ່ນ້ອງ ເບິດສ່ວນທີ່ນັ້ນເນາະ ເຫຼືອແຕ່ 500,000 ເນາະ ພີ່ນ້ອງ ກະບໍ່ແມ່ນວ່າເບິດນັ້ນດອກ ເບິດງົບທີ່ວ່າຊິຊື້ງົບໃຫຍ່ໆ ເບິດແລ້ວ ພີ່ນ້ອງ ນີ້ເຫຼືອແຕ່ 500,000 ກີບເນາະ ຊິໄວ້ຊື້ບານພັບ ພີ່ນ້ອງເອີຍ ບານພັບໃສ່ກັບກອນເນາະ ຊື້ບາດພຸ້ນລະ ເພິ່ນໃສ່ອັນນັ້ນ ໃກ້ຊິແລ້ວແລ້ວພຸ້ນແຫຼະເນາະ ເນາະ ຕຳຫຼວດກໍຊື້ໃໝ່ເພິ່ນເນາະ ຖືວ່າຍັງມີຫຍັງຫຼາຍເນາະ ມື້ນີ້ຊ່າງເພິ່ນກໍບໍ່ໄດ້ມາ ພີ່ນ້ອງເອີຍເນາະ ກໍຢູ່ກັບບ່າວບຸນຄົງເພິ່ນ ນ້ອງໄຊເນາະ ພີ່ນ້ອງເອີຍ ກະສຳລັບຄລິບນີ້ຕຳຫຼວດກໍຈະຂໍລ່ຳລາເນາະ ກໍໃຫ້ພໍ່ແມ່ພີ່ນ້ອງ FC ເນາະ ຢູ່ດີມີແຮງ ສຸຂະພາບຮ່າງກາຍ ລ່ຳລວຍເງິນທອງ ມີເຮງປັງໆ ເບິດສູ່ຜູ້ສູ່ຄົນເນາະ ສິ່ງທີ່ຂາດໄວ້ເດີ ກໍຂໍຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາເບິ່ງ ແລະ ຕິດຕາມຮັບຊົມໃຫ້ກຳລັງໃຈລຸງໜວດມາໂດຍຕະຫຼອດ ກະໃຫ້ລ່ຳລວຍເງິນທອງ ເຮງໆປັງໆ ເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ ສະບາຍດີ.